ເຕັມບໍ່ນີ້? ເຕັມ. ສະບາຍດີພີ່ນ້ອງ. ລາງວັນໃຫຍ່ກໍຢາກຊ້າແດ່ຈັກໜ້ອຍເນາະ ພີ່ນ້ອງເນາະ. ບຸນບັ້ງໄຟບ້ານໂຄກໃຫຍ່ເດີ ມື້ນີ້ເປັນມື້ສຸດທ້າຍ ມື້ອື່ນສຸດທ້າຍ ມື້ນີ້ເປັນມື້ໂຮມ. ພີ່ນ້ອງເດີ. ມັນບໍ່ໃກ້ກັນໂພດບໍ່? ພາກັນຈັກແຖວ. ຫຍັບອອກມາອີກ ມັນຫ່າງໆ. ປ້າໂອນ ຫຍັບມາອີກ. ຫ່າງໆ ຫຍັບເຂົ້າອີກຈັກໜ້ອຍ. ແລ້ວຈັດໃຫ້ໝູ່ຢູ່ ທັງທີ່ຢູ່ໜ້າແທ້. ໃຜ ໃຜ ຜູ້ຢູ່ນຳກັນພຸ້ນ ເຮົາມາຖ່າຍຄລິບກ່ອນ. ຈັດແຖວສາກ່ອນ ຈັດແຖວສາກ່ອນ ໄລຍະຫ່າງຈັດແຖວ ສັ່ນເຮືອນມາເຮັດໜ້າໂບດ. ເອົາ ໜຶ່ງ ສອງ ສາມ ລາຍການຕໍ່ໄປ ແມ່ນຂະບວນຟ້ອນຈາກສະຫະພັນແມ່ຍິງບ້ານໂຄກໃຫຍ່ເນາະ ມາໃນບົດຟ້ອນເຊີ້ງອີສານບ້ານເຮົາ. ຕໍ່ໄປ ຂໍເຊີນທ່ານຜູ້ຊົມຮັບຊົມໃນ ຕົບມືຊົມເຊີຍຢ່າງແນ່ເທື່ອໜຶ່ງ. ເອົາ. ໂອ້ຍ ນີ້ກໍເນາະ ມາບັງ ໂອ້ ມາບັງເຮັດຫຍັງອັນນີ້? ເຮີ້ຍ ເຮີ້ຍ ໂອ້ຍ ເຂົ້າໄປໃນ ເຮີ້ຍ ເຂົ້າໄປໃນ ເຮີ້ຍ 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 ເອົາ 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 ຈຳນວນ 500,000 ກີບເດີ. ອັນເບິ່ງແຖວເດີພີ່ນ້ອງເດີ ເບິ່ງແຖວເດີ ຢ່າແຕກແຖວເດີ ເດີ ເບິ່ງກັນເດີ. ຕ່ງໂຕໃສ່ຊຸດສີເຫຼືອງ ແລ້ວກະອາຈານຫົວໜ້ານີ້ນະ. ເບິ່ງທາງຫຼັງເດີ ມືບໍ່ຂຶ້ນສູງ ທາງຫຼັງ ເອົາແບບນັ້ນໄດ້ ຍົກມືສູງ ວ້າຍ ຮ້ອນ ຮ້ອນ ບັນຍາກາດພີ່ນ້ອງ ແຕ່ວ່າຍັງດີໝົດແລ້ວ ໄປຫາບັ້ງໄຟກ່ອນເດີ ບັດນີ້ເດີ ໃສເນາະ ອຸ້ຍ ບຸນຄ້ຳຍຳຊູ ສະວ່າບົດບາດໃສ່ເຂົາ ໄປທາງໃດລະ ໄປ ໄປ ເຂົ້າໄປເລີຍ ເຂົາຖ່າຍຮູບ ໂອ້ຍ ມັນບໍ່ແຕກ ທາງເອື້ອຍເພິ່ນຢ້ານບັ້ງໄຟແຕກພີ່ນ້ອງ ມັນບໍ່ແມ່ນແນວ ເຊີເບິ່ງເຊີ ເອົາງາມໆ ຖ່າຍຮູບ. ງາມໆ ສອງມື້ສາມມື້ ສອງມື້ສາມມື້ ຈົນບັ້ງໄຟອັນຂົ້ວ. ຮອດແລ້ວພີ່ນ້ອງເອີຍ ເພິ່ນຊິມີລາງວັນມອບແລ້ວນີ້ເນາະ ໄປເບິ່ງເພິ່ນມອບລາງວັນກ່ອນ ຈົບແລ້ວກໍມອບບໍ ຫຼືວ່າແນວໃດ? ເອົາ ຢູ່ພີ້ວ່າຊະ ຢູ່ພີ້ແລ້ວ ມາຕາມຫາບັ້ງໄຟ. ໂອ້ຍນະ ຄົນຢືມໄປເລື້ອຍໆນະ ຂ້ອຍເລີຍ ແຕ່ວ່າ ຕາເອບໍ? ເອົາ ກໍມັນດຽວຂອງເຈົ້າແລ້ວ ຂ້ອຍຊິເຮັດໄດ້. ວ້າວ ມາຕາມຫາບັ້ງໄຟ ເຂົາຢືມໄປເລື້ອຍໆພຸ້ນນະ. ເຢັນແລ້ວເນາະ ເນາະ. ມາ ເພງນີ້ກໍຖືວ່າຍາວເນາະ. ຍາວດີເນາະເວີຍ. ເອົາ ຕົບມືສວດໆໃສ່ແດ່ພີ່ນ້ອງເອີຍ ງາມຢູ່ບໍ່ເນາະ? ແລ້ວກໍຂໍຂອບໃຈເຈັດສຸພາບ ໄປທາງໃດ? ຢູ່ໝ່ອງເກົ່າສາກ່ອນ ຢູ່ສາກ່ອນ ເຈັດສຸພາບເຄື່ອນທີ່ພີ່ນ້ອງ. ຢ່າພາເຂົ້າເດີທີມງານ ຢ່າສຸພາບເຂົ້າ. ເງິນໄປເຮຍນະ. ຂໍສຽງຕົບມືໃຫ້ກຽດອີກແດ່ບາດໜຶ່ງ. ເອົາ ຢູ່ສາກ່ອນພີ່ນ້ອງ ຢູ່ສາກ່ອນ. ຫົວໜ້າທີມງານມາຢູ່ທາງໜ້າເວທີເນາະ. ໂອ້ຍ ຫົວໜ້າໜຸ່ມໃຫຍ່ນະ ໃຈດີມາກ ຫົວໜ້າໜຸ່ມໃຫຍ່. ແລ້ວກໍຊິໄດ້ປະກາດ ຫົວໜ້າໜຸ່ມໃຫຍ່ ຄວາມຊົມຢູ່ນ້ຳໃຈທີມງານ ສິລະປະວັດທະນະທຳເນາະ. ໂອ້ຍ ບໍ່ໄຫວແລ້ວເວີຍ. ຫົກຖາດ ເຈັດຖາດ ຜູ້ທີໜຶ່ງ ທ່ານລຸງຈົງ ພິມດາລາ ພີ່ນ້ອງ. ຜູ້ທີສອງ ທ່ານນາງບຸນມີ ພິມດາລາ. ຜູ້ທີສາມ ທ່ານນາງເຫຼົາທອງ ສິງຄຳໄຊ. ຜູ້ທີສີ່ ທ່ານນາງລຳພອນ ພິມມະສອນ. ຜູ້ທີຫ້າ ທ່ານນາງອິນຕາ ບ່າວບຸນ ສາລະວັນ. ຜູ້ທີຫົກ ບ່າວລຳເງິນ ສຽງພໍດີ. ຜູ້ທີເຈັດ ທ່ານຖາວອນ ວົງສຸທິ ຫົວໜ້າລົດຟ້ອນລົດໃຫຍ່. ແລະກໍຂໍເຊີນຜູ້ທີ່ວ່າມາ ໄປນຳແມ່ເຮີຍ ມາເອົາຂອງຂວັນລາງວັນນ້ຳໃຈເນາະ ມອບໃຫ້ທາງ ໄປແມ່ເຮີຍ. ເອົາ ຂໍເຊີນຕາມ ສິລະປະວັດທະນະທຳເນາະ. ເອົາເຂົ້າຄົນລະແຖວບໍ່? ເອົາ ທ່ານນາງບຸນມີ ທ່ານນາງເຫຼົາໃຈ ມາຈາກໂຄກເອົາໄຫເນາະ. ຄົນລະແຖວໄປເລີຍ. ປະກອບສ່ວນຊຸກຍູ້ນ້ຳໃຈທີມງານສິລະປະວັນນະຄະດີເນາະ ພີ່ນ້ອງເນາະ. ກໍຂໍຂອບຄຸນຂອບໃຈທັງສະປອນເຊີທຸກໆທ່ານເນາະ ແລ້ວກໍຂໍຂອບຄຸນຂອບໃຈນຳທັງເອື້ອຍນ້ອງທັງສະຫະພັນເບິດທຸກຜູ້ທຸກຄົນເນາະ ພີ່ນ້ອງເນາະ. ຈົ່ງມີສຸຂະພາບເຂັ້ມແຂງ ຢູ່ດີມີແຮງເດີພີ່ນ້ອງເດີເນາະ. ມື້ນີ້ກໍຖືວ່າ ໂອ້ ດີອົກດີໃຈທັງທີມງານ ທັງຄະນະປົກຄອງບ້ານເຮົາກໍ ໃຫ້ທັງຫົວໜ້າທີມງານພິເສດຕ່າງຫາກອີກ. ຂໍສຽງຕົບມືເປັນກຽດໃຫ້ແກ່ທ່ານເຮຍ ວອນ ວົງສຸທິ ຫົວໜ້າທີມງານລົດຟ້ອນ. ເຈົ້າ ເຈົ້າ ຂໍຂອບຄຸນຂອບໃຈວ່າຊັ້ນເນາະ ພີ່ນ້ອງເນາະ ທີ່ວ່າ ເອົາ ຂອງຂວັນລາງວັນນ້ຳໃຈ. ຕົບມືຊົມເຊີຍຜູ້ໃຫຍ່ໃຈດີ ສະປອນເຊີໃຫຍ່ເຮົາແດ່. ເອີ. ບາດນີ້ກໍສິ້ນສຸດເນາະ ການສະແດງເນາະ. ຕໍ່ໄປກໍຊິເປັນພິທີທາງສາສະໜາເນາະ ທາງໃນບ້ານເນາະ. ເອົາ ມີບໍ່ຂະບວນທີສາມ? ເອົາ ມາຮອດນີ້ກໍຖືວ່າຂໍສະເພາະເນາະ ທີມງານສິລະປະກຳເຮົາ ທຸກຄົນທຸກຄົນ ເຊີນເຂົ້າພັກຜ່ອນ. ເຈົ້າ ເອົາ ເຄົາລົບແຂກເດີ. ຂໍຂອບອົກຂອບໃຈນຳຫຼາຍໆເດີ ປີໜ້າ ເອົາ ປີໜ້າເອົາງາມກວ່ານີ້. ແຕ່ປີນີ້ທາງທ່ານຜູ້ຄົງເພິ່ນຊິໄດ້ໃຫ້ອີກ. ເຈົ້າ ເຈົ້າ. ເອົາ ອັນທ່ານຫົວໜ້າທີມງານ ຫົວໜ້າທີມງານຢູ່ໃນຄະນະ ມາທັງຫົວໜ້າ ທັງສະຫະພັນ ແລ້ວກໍພວກເມືອຕະຄຸ ສະຫະພັນ ທີມງານເດີ ທີມງານເດີ ພີ່ນ້ອງເດີ ເພິ່ນຊິໄດ້ເວົ້າໄປຫົວໜ້າ. ເອົາຢູ່ບໍ່? ທີມງານເນາະ. ເອົາຢູ່ບໍ່? ຂໍສຽງຕົບມືໃຫ້ທັງເຈ້ເພິ່ນແດ່ເດີ. ເອົາ ບາດນີ້ກໍຊິໄດ້ມອບໃຫ້ທັງຄູບາອາຈານເພິ່ນເນາະ ເຂົ້າສູ່ທາງດ້ານສາສະໜາ. ບາດນີ້ເອົາ ຂໍເຊີນພີ່ນ້ອງ. ໜຸ່ມໃຫຍ່ ໜຸ່ມໃຫຍ່. ໂອ້ ບໍ່ມີໜຸ່ມບໍ່ໃຫ້ບາດນີ້. ວ້າຍ ບໍ່ມີໜຸ່ມ ວ້າຍ ບໍ່ມີໜຸ່ມ ວ້າຍ. ຂອບຄຸນຄ່ະ. ແນ່ ໂອເຄ ພີ່ນ້ອງເອີຍ ຈົບໄປ. ມີແລ້ວ ກໍມາເອົານຳເພິ່ນນະ. ດຽວ ໂອເຄ ຖ້າພີ່ນ້ອງກໍຊິໄດ້ໄປແຫ່ບັ້ງໄຟ ບາດນີ້ເຊີງບັ້ງໄຟຕໍ່. ຂໍຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທຸກທ່ານເດີ ທີ່ເຂົ້າມາຮັບຊົມເນາະ. ໂດຍ ໄດ້ບຸນໄດ້ກຸສົນນຳກັນເດີພີ່ນ້ອງ ຢູ່ໃສກໍໃຫ້ລ່ຳລວຍ ລ່ຳລວຍ ສະບາຍດີເດີ.